ເຈົ້າຢູ່ເຮືອນຢູ່ບໍ່? ຫຼືວ່າພໍ່ເຈົ້າກໍໄດ້? ແມ່ໄປແລ້ວ. ໄປໃສນະ? ໄປວຽກເຮືອນນາຍບ່າວ. ເພາະວ່າພີ່ນ້ອງເພິ່ນວ່າຢາກໃຫ້ບໍ່ຊຽງນີ້ຖາມທາງພໍ່ກັບແມ່ເຈົ້ານີ້ໂດຍຕົງເລີຍ ໃຫ້ເດັດຂາດ. ຖ້າວ່າລາວວ່າໃຫ້ປຸກຢູ່ນີ້ກະປຸກ ແຕ່ວ່າອະນາຄົດນີ້ເຮົາຍັງມອງບໍ່ເຫັນນະ ແຕ່ວ່າຄືປັດຈຸບັນໂຕນີ້ເຮົາກໍຮູ້ຢູ່ແລ້ວວ່າ ລາວກໍບໍ່ຄ່ອຍອັນນີ້ກັບຊຸມເຈົ້າພໍປານໃດ ກໍເລີຍຢາກ ມີເດ້ແດນ. ຮະ? ມີແດນ. ໂອ້ ຕາຍ ເຮັດແລ້ວ. ໃຊ່ເກາະ? ແດນ. ແດນລັກຮົ້ວຫັ້ນບໍ່? ໂດຍ. ຄັນຊິເວົ້າກໍໂຊນີ້ແມ່ນບໍ່ເລີຍນີ້ເນາະ? ໂດຍ. ນ້ຳມານີ້ ຄັນຊິເວົ້າ ຖ້ວມແມ່ນບໍ່ລະ ເຈົ້າວ່ານະ? ໂດຍ ຖ້ວມ. ໂອ້ ໂອ້ ນ້ຳຖ້ວມນີ້ກໍຢູ່ຍາກອີກແລ້ວນີ້ເນາະ. ໂດຍ. ຄືອັນປີແຕ່ລະປີນີ້ມັນກໍຖ້ວມຊຸປີບໍ່ນ້ຳ? ປີກາຍນີ້ກໍນ້ຳຖ້ວມ. ປີນີ້ເດ້ຊະ? ປີນີ້ກໍນ້ຳຖ້ວມ. ປີນີ້ລ່າສຸດນີ້ກໍນ້ຳຂຶ້ນມາຮອດພີ້ຄືກັນບໍ່? ຮອດ. ໂອ້ ເປັນຕາຢ້ານແທ້ເນາະ. ຖ້ວມຈົນຮອດໜອງພຸ້ນແລ້ວເນາະ. ເດີນທາງມາຮອດຈອດເຖິງເປັນທີ່ຮຽບຮ້ອຍເດີພີ່ນ້ອງເນາະ. ເຂດຂອງທາງນ້ອງຫ້າງ ແລ້ວກະທາງອາຈຽງເນາະ ພ້ອມກັບໜຶ້ງເຂົ້າບໍ່ ຫຼືວ່າເຮັດແນວຢູ່ແນວກິນກໍບໍ່ຮູ້ ອັນນີ້ພີ່ນ້ອງເນາະ. ເປັນເວລາປະມານທ່ຽງໜ້ອຍໆ ໃນຕອນນີ້ກັບພີ່ນ້ອງເນາະ ເດີນທາງໃຊ້ເວລາປະມານເກືອບ 3 ຊົ່ວໂມງປາຍ ເພາະວ່າອອກມາແຕ່ບ້ານນີ້ 9 ໂມງ ເກືອບ 10 ໂມງແລ້ວລະພີ່ນ້ອງເນາະ ມາຮອດກະທ່ຽງ. ເອົາ ກັບພີ່ນ້ອງເນາະ ມາຮອດຈອດເຖິງແລ້ວກະພ້ອມຖາມ ພ້ອມອັບເດດ ພູດຄຸຍນຳກັນ ບາດນີ້ເນາະ ທີ່ບໍ່ຊຽງໄດ້ແຈ້ງໄປກ່ອນຈະເດີນທາງຂຶ້ນມານີ້ແຫຼະພີ່ນ້ອງເນາະ. ແລ້ວກະພ້ອມມາແຈ້ງເພີ່ມເຕີມຂ່າວທີ່ມີຍອດສົມທົບຊ່ອຍທາງເຂດຂອງທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ ເພີ່ມເຕີມນຳກັນອີກລອບໜຶ່ງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ເອົາ ເພີ່ມເຕີມແດ່ມື້ນີ້ກັບພີ່ນ້ອງເນາະ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງກໍຍັງລໍຕິດຕາມເຂດຂອງທາງນ້ອງຫ້າງ ຫຼືວ່າທາງອາຈຽງນີ້ແຫຼະພີ່ນ້ອງເນາະ ເລື່ອງສຳລັບທາງຈະປຸກຢູ່ນີ້ບໍ່ ຫຼືວ່າຈະໂຍກຍ້າຍ. ເພາະສະນັ້ນກະມື້ນີ້ອາດຈະມີຄຳຕອບນຳກັນມື້ນີ້ພີ່ນ້ອງເນາະ ເພາະວ່າບໍ່ຊຽງຈະຫາມາຖາມທາງຜູ້ເປັນແມ່ຂອງທາງອາຈຽງເນາະ ຫຼືວ່າຫົວໜ້າຜູ້ປົກຄອງນີ້ແຫຼະພີ່ນ້ອງ ທາງຄອບຄົວ ວ່າຖ້າປຸກສ້າງຢູ່ນີ້ໄປແລ້ວນີ້ ຈະມີ ຖ້າວ່າ ຄືເຮົາຄຸຍກັນມື້ວານນີ້ແຫຼະພີ່ນ້ອງເນາະ ຖ້າວ່າປຸກຂຶ້ນໄປແລ້ວນີ້ ຢ້ານທາງແມ່ລາວນັ້ນໃຫ້ມາມ້າງມາຫຍັງຈັ່ງຊີ້ນະພີ່ນ້ອງ ມັນກະມີສິດເປັນໄປໄດ້ເນາະ. ເພາະສະນັ້ນກະເຮົາຖາມຈຸດນີ້ກ່ອນ ແລ້ວກະຖ້າວ່າເພີ່ມເຕີມຈັ່ງໃດ ເຮົາຈັ່ງວ່າມາຄຸຍນຳກັນອີກບາດນີ້ພີ່ນ້ອງເນາະ. ມາຫຍັງນີ້ ແຕ່ລະຄົນຄືມີແຕ່ບາດແຜແທ້ນີ້. ເປັນນີ້ໃດ? ອໍ ບໍ່ຈັກຕິດຕາຜາກ ບໍ່ຈັກຕິດຈະມູກ ບໍ່ຈັກຕິດຄໍ. ເນາະ ນັກລົບຕ້ອງມີບາດແຜຄືເພິ່ນວ່າຫັ້ນແລ້ວນີ້ເນາະ. ໄປພີ່ນ້ອງເອີຍ ໄດ້ເຂົ້າໄປທັກທາຍສະບາຍດີນຳກັນເນາະ. ບັນຍາກາດນີ້ຢ້ານບໍ່ລອດເດີພີ່ນ້ອງເອີຍເນາະ ຕາມທີ່ເພິ່ນແຈ້ງມານີ້ ວັນທີ 23 24 ຟ້າຝົນຕົກຄະນອງ ມີພາຍຸວ່າຊັ້ນເນາະ. ເອົາ ກໍຫວັງວ່າຊົງຊິຕົກບໍ່ແຮງດອກພີ່ນ້ອງເອີຍ. ເອົາ ຈຸດນີ້ກໍນີ້ແຫຼະເນາະ ກໍຍັງຄືເກົ່າ ເພາະວ່າບໍ່ຊຽງໃຫ້ທາງນ້ອງເພິ່ນຊະລໍໄວ້ກ່ອນ. ມາ ເອົາອັນຂະໜົມມາຝາກທາງນ້ອງເພິ່ນກ່ອນ. ໂອ້ຍເນາະ ເປັນຈັ່ງໃດເນາະ? ເອົາ ສະບາຍດີທັງສອງເນາະ. ສະບາຍດີ. ໂອເຄ ເອົາ ບາໂດເນາະ ນີ້ເປັນນີ້ໄດ້ເປັນໄຂ້ບໍ່ ອາຈຽງນະ? ເອົາ ຖືນີ້ກ່ອນ ເອົາ ຊຽງຊື້ຂະໜົມມາຝາກ. ເອົາ ເປັນໜຶ່ງເດີ ໜຶ່ງຫຍັງອັນນີ້ນະ ມຸກຫຍັງນີ້? ບໍ່ ຮະ ຂອງເຈົ້າບໍ່? ບໍ່ ຂອງເອື້ອຍ. ບໍ່ແມ່ນມຸກໜູບໍ່? ບໍ່. ບໍ່ ນຶກວ່າມຸກໜູນະ. ໂອ້ ຄັກຢູ່ໃດເນາະ. ເປັນຈັ່ງໃດແນ່ເນາະ? ໂຕນີ້ກໍຍັງຄືເກົ່າ ເຮົາທາງນີ້ເນາະ. ໂດຍ. ຂ້ຫວັດລົງຄໍ ຊິຄ້າຍໆຄືນ້ອງຊອນຫັ້ນນະນີ້ເນາະ. ໂດຍ. ເບິ່ງຄັກແລ້ວ ຕ້ອງກິນຢາຕ້ານໄວ້ ແຕ່ລະຄົນດຽວຕິດກັນເດ້ນີ້. ເອົາ ບັດນີ້ກະ ທາງອັນນ້ອງຫ້າງນີ້ ພໍ່ມາຫາຊັ້ນບໍ່? ໂດຍ. ລາວມາມື້ວານນີ້ບໍ່? ໂດຍ. ລາວເມືອແຫຼະ. ລາວມາຢ້ຽມມາຢາມບໍ່ ຫຼືວ່າລາວມີວຽກລາວມາເຂດນີ້? ມາຢ້ຽມ. ມາຢ້ຽມເຮົາທຸກຄົນ. ອໍ ມາຢ້ຽມຊຸມເຈົ້ານີ້ບໍ່? ໂດຍ. ໂອ້ ລາວກໍຍັງຈັກມາຢ້ຽມຢາມເນາະ. ເອົາ ອັນນັ້ນ ບາດນີ້ທາງອັນອາເຈຍ ແມ່ເຈົ້າຢູ່ຢູ່ບໍ່? ແມ່ເຈົ້າຢູ່ເຮືອນຢູ່ບໍ່? ຫຼືວ່າພໍ່ເຈົ້າກໍໄດ້? ແມ່ໄປແລ້ວ. ໄປໃສນະ? ໄປວຽກເຮືອນນາຍບ່າວ. ບາດນີ້ພໍ່ເຈົ້າໄດ້ຊະ? ພໍ່ກໍໄປແລ້ວ. ໄປນຳກັນຊັ້ນບໍ່? ໂດຍ. ລາວກັບມາຈັກໂມງຫັ້ນນະ? ຕອນແລງຈັ່ງໃດລາວກັບ. ຕອນແລງບໍ່? ໂດຍ. ເພາະວ່າບໍ່ຊຽງຢາກຖາມລາວໂດຍຕົງເລີຍ ຖາມເຈົ້າຍັງບໍ່ເດັດຂາດ. ສຳລັບທາງທີ່ຊິປຸກຢູ່ນີ້ຫັ້ນນະ ເພາະວ່າພີ່ນ້ອງເພິ່ນວ່າຢາກໃຫ້ບໍ່ຊຽງນີ້ຖາມທາງພໍ່ກັບແມ່ເຈົ້ານີ້ໂດຍຕົງເລີຍ ໃຫ້ເດັດຂາດ. ຖ້າວ່າລາວວ່າໃຫ້ປຸກຢູ່ນີ້ກະປຸກ ແຕ່ວ່າອະນາຄົດນີ້ເຮົາຍັງມອງບໍ່ເຫັນນະ ແຕ່ວ່າຄືປັດຈຸບັນຕອນນີ້ເຮົາກໍຮູ້ຢູ່ແລ້ວວ່າ ລາວກໍບໍ່ຄ່ອຍອັນນີ້ກັບຊຸມເຈົ້າພໍປານໃດ ກໍເລີຍຢາກຖາມວ່າລາວນີ້ຊິມອບໃຫ້ຊຸມເຈົ້າແທ້ບໍ່ ທີ່ດິນໂຕນີ້ຫັ້ນນະ. ຖ້າມອບໃຫ້ແລ້ວກໍແມ່ນຫາຫຼັກຫາຫຍັງມາຝັງ ລະໝາຍ ແລ້ວກໍເບິ່ງນຳກັນ. ໂດຍ. ຫຼືວ່າຖ້າບໍ່ເດັດຂາດກໍ ມັນກໍຂຶ້ນຢູ່ກັບທາງແມ່ເຈົ້າອີກເທື່ອໜຶ່ງເນາະ. ບໍ່ຊຽງເລີຍຢາກຮູ້ຫັ້ນນະ ຖ້າລາວວ່າ ໂອ້ຍ ອະນາຄົດຂ້າງໜ້ານີ້ ຈັກໜ້ອຍບັດໄປເມືອ ທີ່ດິນຂ້ອຍເດ້ນີ້ ມ້າງອອກນີ້ ເຮົາເວົ້າບໍ່ໄດ້ອີກບາດນີ້ແມ່ນບໍ່? ຄິດວ່າຊິເປັນຈັ່ງຊັ້ນບໍ່ ອາຈຽງ? ບໍ່ດອກ. ຮະ? ເອົາດີໆໄດ໋ ອັນນີ້ອະນາຄົດຊຸມເຈົ້າໄດ໋ ໜູຊຽງຖາມ ຄືຖາມ ຕ້ອງຖາມໃຫ້ຮອບເບິດໄດ໋ ອັນນີ້ນະ. ລໍລາວມາກ່ອນຊະເນາະ. ໂດຍ. ແຕ່ກ່ອນໜ້າເຈົ້າຖາມລາວນະ ລາວວ່າແນວໃດກໍແມ່ນເຈົ້ານະ? ລາວວ່າໃຫ້ຕັ້ງຢູ່ນີ້. ຕັ້ງຢູ່ນີ້ແລ້ວເຈົ້າຕ້ອງຖາມລາວໄດ໋ ເພື່ອອະນາຄົດ ແລ້ວບໍ່ແມ່ນວ່າເຮົາຕັ້ງແລ້ວນີ້ ເຮົາປຸກແລ້ວນີ້ ມື້ໃດມື້ໜຶ່ງມາໃຈຮ້າຍກັບຊຸມເຮົາ ແລ້ວໃຫ້ມ້າງຖິ້ມໄດ້ໜີຈັ່ງຊີ້ນີ້ ເຈົ້າຖາມລາວແບບນີ້ຢູ່ບໍ່? ແບບນັ້ນຍັງບໍ່ຖາມ. ນັ້ນແຫຼະ ມັນຍັງບໍ່ເດັດຂາດເດ້ໂຕນີ້ນະ. ມື້ໃດມື້ໜຶ່ງນີ້ ລາງເທື່ອລາວອາລົມເສຍມາຮ້າຍນີ້ ແລ້ວມັນເປັນທີ່ດິນ ຍັງເປັນດິນຂອງລາວຢູ່ເດ້. ເຖິງລາວຊິໃຫ້ປຸກກໍຕາມ ແຕ່ວ່າຖ້າມື້ໃດມື້ໜຶ່ງລາວບໍ່ພໍໃຈນີ້ ເຫັນບໍ່ ລາວບອກ ຈຳເປັນຕ້ອງໄປແລ້ວ ຢູ່ບໍ່ໄດ້. ເຮັດຈັ່ງໃດເຮົາສະບາດນີ້? ຕອນນີ້ຍັງ ຄືຍັງນອນຢູ່ນີ້ເນາະ? ໂດຍ. ລາວເວົ້າ ລາວບໍ່ໄດ້ວ່າຫຍັງບໍ່ຕອນນີ້? ບໍ່. ເອົາ ອັນນີ້ຖາມກ່ອນ ຄັນວ່ານັ້ນກະຈັ່ງວ່າກັນອີກເທື່ອໜຶ່ງ ຖ້າມີການປ່ຽນແປງປຸດລົງເນາະ. ໂດຍ. ແຕ່ວ່າບໍ່ຊຽງຊິຖາມທາງຊຸມເຈົ້າໄດ້ບາດນີ້ ຖາມໄວ້ກ່ອນນີ້ເດີ ຍັງບໍ່ໄດ້ມີຫຍັງເນາະ. ຖາມອະນາຄົດວ່າຊຸມເຈົ້ານີ້ຊິປະຄັບປະຄອງຍຶດໝັ້ນໄດ້ສ່ຳໃດນີ້ ບໍ່ຊຽງຍັງບໍ່ຮູ້ວ່າອະນາຄົດນີ້ມອງບໍ່ເຫັນ. ຖ້າມີການຊື້ທີ່ດິນແປງໃໝ່ຂຶ້ນມາ ແລະ ມີການປຸກສ້າງບ້ານເຮືອນຊານຂຶ້ນມານີ້ ເພາະວ່າມັນມີຫຼາຍເຂດໃນບ້ານນີ້ ມີແຕ່ປະຮ້າງປະຖິ້ມກັນ ຢ້ານມັນເປັນຈັ່ງຊັ້ນ. ຄິດວ່າຊິເປັນແນວນັ້ນຢູ່ບໍ່? ບໍ່. ຊຸມເຈົ້າອັນໃດ? ບໍ່ດອກ. ອັນນີ້ບໍ່ຊຽງຢາກຖາມໂດຍຕົງເລີຍໄດ໋ນີ້ນະ ເພາະວ່າມີເຄສຕົວຢ່າງນີ້ ນ້ອງປາເນາະ. ໂດຍ. ສ້າງເຮືອນຊານນອນບໍ່ພໍສາມມື້ ປະກັນກັບຜົວມື້ເມືອ ຂ້າມໄປຝັ່ງທາງນັ້ນ ເຮືອນນ້ອງແຊ ນ້ອງໄດ. ໂດຍ. ເລີກລາພາຈາກກັນ ຂາຍເຮືອນຂາຍຊານ ຂາຍຖິ້ມຂາຍຫຍັງວ່າຊັ້ນ. ມັນບໍ່ຄັກປານໃດຫັ້ນນະ ກໍເລີຍຢາກຖາມວ່າ ອັນນີ້ຊິຄິດຈັ່ງໃດຊຸມເຈົ້າຫັ້ນນະ ເພາະຢ້ານມັນເປັນແບບຊັ້ນ. ບໍ່ ຢາກສ້າງຄອບຄົວ. ຮັກແພງກັນຢູ່ລະວ່າ ຕັ້ງແຕ່ເອົາກັນມາເຄີຍນີ້ຜິດກັນຢູ່ບໍ່ລະ? ບໍ່. ເຄີຍລົງໄມ້ລົງມືຢູ່ບໍ່? ບໍ່ ບໍ່ເຄີຍ. ບໍ່? ບໍ່ ບໍ່ເຄີຍ. ເອີ ເອີ ເຮົາເມືອໝູ່ນີ້ແຫຼະ ຜິດກັບແມ່ຍ່າ. ທີ່ຈະເມືອນີ້ຜິດກັບແມ່ຍ່າເນາະ. ເອົາ ຖ້າໄດ້ທີ່ດິນ ເຮືອນຊານນອນແປ້ນນີ້ກໍຄືໜ້າຈະບໍ່ມີບັນຫາເນາະ. ອາຈຽງຄິດວ່າແນວໃດຊະ? ຫາແນວທາງອອກຊ່ອຍກັນໄດ້ ບໍ່ແມ່ນວ່ານັ່ງຊີ້ໄດ້ ບໍ່ຊຽງຢາກຊ່ອຍເຕັມທີ່ໄດ້ ທາງຊຸມເຈົ້າຢາກໃຫ້ພົ້ນໂຕນີ້ອອກໄປໄດ້ ພວກເຈົ້າກໍຕ້ອງຫາແນວທາງຊ່ອຍຂ້ອຍນຳ. ແລ້ວອອກຄວາມຄິດທີ່ແບບໃຫ້ມັນອອກທາງດຽວກັນນະນະ ໃຫ້ມັນຜ່ານພົ້ນໄປຈຸດນີ້ແຫຼະ. ໄອ້ເປົ່າ ໜັກຫົວ. ຫຼືວ່າ ອັນນີ້ລະ ບໍ່ຊຽງຢາກມາຖາມ ຢາກມາຖາມວ່າ ຢາກຖາມແມ່ເຈົ້າໂດຍຕົງຫັ້ນແຫຼະວ່າ ອັນປຸກໂຕນີ້ຫັ້ນນະ. ອັນທີ່ດິນໂຕນີ້ນີ້ຍັງບໍ່ໄດ້ແບ່ງບໍ່ໄດ້ຫຍັງແມ່ນບໍ່ລະ? ໂດຍ ດິນໂຕນີ້ແມ່ແບ່ງໃຫ້ແລ້ວ ແມ່ແບ່ງໃຫ້ຕັ້ງໃນນີ້. ປັນຢູ່ນີ້ເລີຍບໍ່? ໂດຍ. ເອີ ພໍ່ກັບແມ່ເວົ້າວ່າແບ່ງໃຫ້ຢູ່ນີ້ເລີຍແມ່ນບໍ່? ໂດຍ. ເອີ ຖ້າວ່ານ້ອງນຸ່ງມານີ້ ບໍ່ມີສິດເອົາໄດ້ຄືນແມ່ນບໍ່? ໂດຍ. ເຂົາປັນໃຫ້ຢູ່ ຄັນຊື້ຂາຍນີ້ເຂົາບໍ່ໃຫ້. ອໍ ປັນໃຫ້ນັ້ນ ປັນໃຫ້ນັ້ນໃຫ້ເນາະ. ໂດຍ. ຄັນວ່າຊື້ນີ້ເພິ່ນບໍ່ຂາຍບໍ່? ຊື້ເພິ່ນບໍ່ຂາຍດອກ ຊື້. ເອີ. ແບບລູກຫຼານຈະຂາຍໃຫ້ເຂົາ ມັນບໍ່ໃຫ້ ພໍ່ແມ່ບໍ່ໃຫ້. ເອີ. ຄັນແບບສ້າງຄອບຄົວ ຕັ້ງເຮືອນຕັ້ງຊານໄດ້ຢູ່. ເອີ ຖ້າມີການປຸກສ້າງຂຶ້ນໄປນີ້ນະ ຢ້ານວ່າອະນາຄົດນະ ເວົ້າອະນາຄົດ ຢ້ານວ່າມັນບໍ່ແນ່ນອນ ແລະ ຢ້ານລາວຮ້າຍ ລາວໄລ່ ລາວໜີຊີ້ນະ. ອັນນີ້ຕ້ອງຖາມອີກເທື່ອໜຶ່ງໄດ໋ ຊິບໍ່ມີບໍ່ແບບນີ້? ບໍ່ມີດອກ. ເອີ ເອົາ ຄັນເຈົ້າວ່າ ໂອ້ ຄັນວ່າເຈົ້າວ່າທາງແມ່ເຈົ້າວ່າຍຶດໝັ້ນແບບຊີ້ ກະດຽວຕອນແລງ ຫຼືວ່າອີກຈັກໜ້ອຍແມ່ເຈົ້າມາ ດຽວບໍ່ຊຽງຊິຖາມລາວໂດຍຕົງເນາະ. ໂດຍ. ຖ້າວ່າໂຕນີ້ນີ້ມອບໃຫ້ທາງລູກໃພ້ ທາງລູກຊາຍຢູ່ນີ້ແທ້ບໍ່ ແລ້ວເຮົາກະໃຫ້ລາວຝັງຫຼັກວ່າຮອດໃສຮອດໃສ ເຮົາກະເບິ່ງນຳກັນເນາະ. ແລ້ວກະເຮົາກະຊິມີການປຸກສ້າງຕາມຂັ້ນຕອນບາດນີ້ເນາະ. ແຕ່ວ່າທີ່ດິນນີ້ມັນຮອດໃສກໍລະ ດິນເຈົ້າ? ດິນຂ້ອຍ. ເອີ ດິນພໍ່ກັບແມ່ເຈົ້ານີ້ມັນຮອດທາງຝັ່ງນີ້ກໍຮອດໃສນີ້ນະ? ບໍ່ ຕົວນັ້ນຮອດໄມ້ເຂົາປູກໄວ້ຫັ້ນ. ເອີ ອັນໂຊນທີ່ເປັນວ່າງໆ ກວ່ານີ້ນະມີຢູ່ບໍ່? ບໍ່ມີ. ເບິດແຄ່ນີ້ບໍ່? ໂດຍ. ເບື້ອງນັ້ນກໍເຂົາເຮັດແດນແລ້ວ. ເບື້ອງນັ້ນມັນວ່າເປັນຫ້ວຍເປັນຮ່ອງເນາະ. ໂດຍ. ເອີ ໂອ້ຍ ນອນແລ້ວທາງບາດນີ້ເນາະ ກິນນົມແລ້ວນອນແລ້ວ. ກິນຢາຢູ່ບໍ່ເຈົ້າ? ກິນແລ້ວ. ກິນຢາພັກຜ່ອນນຳ. ເອົາຊະເນາະ ມີແຕ່ວ່າເອົາໂຕນີ້ນີ້ ເອົາໄວ້ອີກກ່ອນໜ້ອຍໜຶ່ງ ດຽວລໍຖາມທາງແມ່ເຈົ້າກ່ອນເນາະ. ໂດຍ. ຖາມແລ້ວກໍມານັ່ງຄຸຍນຳກັນນີ້ ຖ້າວ່າລາວວ່າຂ້ອຍຊິມອບໃຫ້ທັງລູກໃພ້ທັງລູກຊາຍຂ້ອຍນີ້ຢູ່ນີ້ເລີຍ ບໍ່ໃຫ້ຜິດບໍ່ໃຫ້ຖຽງກັນ ຖ້າມີການຖົກຖຽງກັນກະຜິດກັນກະ ມີແຕ່ວ່າຈັ່ງວ່າກັນອີກເທື່ອໜຶ່ງ ຫຼືວ່າທາງ ອາຈຽງຊີ້ເນາະ ຫຼືວ່າທາງຜູ້ເປັນເມຍ ທາງນ້ອງຮ້າງແບບຊີ້ ຢູ່ນຳກັນບໍ່ໄດ້ ຈັ່ງຊັ້ນຈັ່ງຊີ້ ກໍມັນກໍຈັ່ງວ່າກັນອີກເທື່ອໜຶ່ງໄດ໋ນີ້ເນາະ. ໂດຍ. ອ້າຍເນາະ ຄັນເວົ້າເລື່ອງທີ່ດິນຜືນໃໝ່ນີ້ ແຖວບ້ານນີ້ຍັງມີຄົນຂາຍຢູ່ບໍ່ຊະລະ? ມີ. ມີຢູ່ບໍ່? ໂດຍ. ຢູ່ໂຊນໃດລະ? ພາກນັ້ນມີ. ຝັ່ງນັ້ນບໍ່? ໂດຍ. ອໍ ຝັ່ງນັ້ນຢູ່ໂຊນໝ່ອງໃດນະ ເຮືອນແຖວໃດ? ແຄມທາງ ບ່ອນເຮືອນນັ້ນ. ອໍ ແຄມທາງ. ເພິ່ນຈະຂາຍຢູ່ຊັ້ນບໍ່? ໂດຍ. ອໍ ເຮືອນຕິດແຄມທາງເນາະ. ໂດຍ. ບັດນີ້ອັນ ເພິ່ນຊິຂາຍລາວໆເທົ່າໃດນະ ຮູ້ຢູ່ບໍ່? ຈັກແຫຼະ. ຕ້ອງຖາມອີກເທື່ອໜຶ່ງເນາະ. ໂດຍ. ຝັ່ງໝ່ອງເຮືອນ ໝ່ອງເຮືອນຫຼັງໃຫຍ່ໆ ໝ່ອງຮ້າງໆຫັ້ນບໍ່? ຝັ່ງເຮືອນໂຕນີ້ ເຮືອນເຫັນແຕ່ຫຼັງຄາເກົ່າ. ເຮືອນຫຼັງຄາເກົ່າຫຼັງໃຫຍ່ນີ້ບໍ່? ໂດຍ. ອໍ ກວ້າງເຕີບຢູ່ບໍ່ລະ? ກໍພໍດີຕັ້ງ ພໍດີຕັ້ງເຮືອນ. ປະມານກວ້າງຊ່ຳນີ້ບໍ່? ໂດຍ. ຄັນຊິວ່າກໍພໍດີປຸກເຮືອນຊານຢູ່ໄດ້ເນາະ. ໂດຍ. ແຕ່ລາວເວົ້າວ່າລາວຊິຂາຍຊັ້ນບໍ່? ໂດຍ. ແລ້ວກໍມີ ນອກຈາກໝ່ອງນີ້ແລ້ວກໍມີໝ່ອງອື່ນນຳອີກຢູ່ບໍ່ລະ? ໝ່ອງອື່ນບໍ່ມີ. ໂຊນຝັ່ງນີ້ເດ້ຊະ ບໍ່ໄດ້ມີບໍ່? ບໍ່ມີ. ຈ້າເນາະ ດຽວຈັ່ງວ່າຈັ່ງຄຸຍນຳກັນອີກ ພີ່ນ້ອງເອີຍ. ເອົາອັນນີ້ກ່ອນ ຕາມຂັ້ນຕອນກ່ອນ. ກິນແລ້ວບໍ່ເຂົ້າຊຸມເຈົ້າ? ກິນແລ້ວ. ອັນນ້ອງຮ້າງນີ້ກໍຍັງບໍ່ເຊົາບໍ່ເຈົ້າ? ຍັງເຈັບຢູ່ບໍ່ໄຂ້? ໂດຍ. ອໍ ຢ້ານໄຂ້ຕິດນຳເມຍແດ່ນີ້ເນາະ. ໝົດບ້ານນີ້ເປັນໄຂ້. ຮະ? ໝົດບ້ານເປັນໄຂ້. ເບິດບ້ານ? ໝົດບ້ານ. ເບິດໝູ່ບ້ານເລີຍເປັນໄຂ້ນີ້. ໂດຍ. ໂອ້ ໄຂ້ຕິດເດ້ເນາະ. ໂດຍ. ເປັນນ້ອງສອນກໍໜັກເຕີບຢູ່ ຕອນນີ້ຍັງໂຮບຫຼາຍເຕີບແລ້ວກໍເບິ່ງດູຈ້ອຍໆ ຕາຈົນໂກນກິນອີກ. ໂອ້ຍເນາະ. ເນາະ ໄປ ສາຍຍ່າງໄປເບິ່ງກະຕູບເຮົາຈັກໜ້ອຍໄປ. ໂອ້ຍ ອັນນ້ອງຮ້າງນັ່ງຢູ່ນີ້ກ່ອນກໍໄດ້ລະ ເຈົ້າ ເອົາ. ແຕ່ວ່າເວົ້າເຖິງນີ້ເນາະ. ໂດຍ. ມັນແຄບນີ້ດອກພີ່ນ້ອງເອີຍເນາະ ມັນຊິເວົ້າວ່າແຄບຫ້ອງເນາະ ອະນາຄົດນີ້ ໂອ້ ຈັກຊິຈັ່ງໃດແລ້ວພີ່ນ້ອງເອີຍເນາະ. ເອົາ ກະຟັງນຳກັນ ແລ້ວກະເບິ່ງນຳກັນ ກັນໄປຍາວໆ ພີ່ນ້ອງເນາະ. ເຮົາຊິເວົ້າຕັດປຸດ ຫຼືວ່າທັນຊີ້ນີ້ກໍຍັງບໍ່ໄດ້ພີ່ນ້ອງເນາະ ຕ້ອງເຢັນ. ຄັນຊິເວົ້ານີ້ ລາວໃຫ້ນີ້ສະເພາະໝ່ອງໂຊນອັນນີ້ບໍ່ລະ? ໂດຍ. ພໍໄດ້ປຸກຢູ່ນີ້ເນາະ. ໂດຍ. ອັນລົງໄປພຸ້ນນະບໍ່ແມ່ນບໍ່? ດິນເຂົາ. ດິນເຂົາເຈົ້າບໍ່ ລົງໄປພຸ້ນນະ? ໂດຍ. ໂຊນອັນຮິມຄັນໜອງສະເນາະ. ໂດຍ. ມັນຊິວ່າກໍລາວໃຫ້ແຕ່ຊ່ຳນີ້ພີ່ນ້ອງ. ອັນນີ້ໜອງສະ ນີ້ດຶງມານີ້ໂພນ ເຕັມທີ່ປະມານ 4 ແມັດ ຄວາມຍາວເນາະ. ແຕ່ວ່າອັນ ຖ້າເຮົາປຸກມັນບາດພີ້ພີ່ນ້ອງ ເຫັນໄດ້ນີ້ ດຶງອອກມານີ້ຫ້ອງຄົວ. ອັນນີ້ເຈົ້າຖາງປ່າອີກ ລົງອີກຊັ້ນບໍ່ລະ? ໂດຍ. ໃສມັນຮອດໃສນະ? ດິນຮອດໃສ? ນີ້ເດ້ແດນ. ຮະ? ນີ້ແດນ. ໂອ້ ຕາຍ ແລ້ວ ໃສເກາະ? ແດນ ແດນຫຼັກຮົ້ວຫັ້ນບໍ່? ໂດຍ. ຄັນຊິເວົ້າກໍໂຊນນີ້ແມ່ນບໍ່ເລີຍນີ້ເນາະ. ໂດຍ. ຄັນຊິເວົ້າກໍໄດ້ຄວາມຍາວເນາະ. ໂດຍ. ຄັນຊິເຮັດເຮືອນນີ້ກໍໄດ້ຢູ່ພີ່ນ້ອງເນາະ ເອົາປະມານຊ່ຳເຮືອນນ້ອງປາຫັ້ນກໍໄດ້ເນາະ. ເຮືອນນ້ອງປານະ ເກົ້າຕົ້ນພີ່ນ້ອງ ປຸກຂຶ້ນມານີ້. ແຕ່ວ່າເວລານ້ຳມານີ້ຖ້ວມແມ່ນບໍ່ລະ ເຈົ້າວ່ານະ? ໂດຍ ຖ້ວມ. ໂອ້ ໂອ້ ນ້ຳຖ້ວມນີ້ກໍຢູ່ຍາກອີກແລ້ວນີ້ເນາະ. ໂດຍ. ຄືອັນປີແຕ່ລະປີນີ້ມັນກໍຖ້ວມຊຸປີບໍ່ນ້ຳ? ປີກາຍນີ້ກໍນ້ຳຖ້ວມ. ປີນີ້ເດ້ຊະ? ປີນີ້ກໍນ້ຳຖ້ວມ. ປີນີ້ລ່າສຸດນີ້ກໍນ້ຳຂຶ້ນມາຮອດພີ້ຄືກັນບໍ່? ຮອດ. ໂອ້ ເປັນຕາຢ້ານແທ້ເນາະ. ຖ້ວມຈົນຮອດໜອງພຸ້ນແລ້ວເນາະ. ໜອງນີ້ບໍ່ເຫັນເລີຍເນາະ. ຍື່ງຂຶ້ນໄປເລີຍນະນີ້ເນາະ. ໂດຍ. ໂອ້ ເອົາ ນີ້ແຫຼະພີ່ນ້ອງເອີຍເນາະ ເບິ່ງນຳກັນບາດນີ້ເນາະ ຫາອອກແນວທາງນຳກັນ ແມ່ນແບບໃດ ຊິໃຫ້ທາງບໍ່ຊຽງນີ້ຕັດສິນໃຈຊ່ອຍເພິ່ນແນວໃດແບບໃດ ເຮົາກໍເບິ່ງນຳກັນນີ້ແຫຼະພີ່ນ້ອງ FC ເຮົາ. ແຕ່ວ່າຖ້າຈະໃຫ້ນ້ອງເພິ່ນຢູ່ນີ້ ປຸກຢູ່ນີ້ເລີຍ ກໍຕ້ອງຢືນຢັນວ່າ ເອົາຈາກທາງຜູ້ເປັນແມ່ກັບພໍ່ມາອະທິບາຍອີກລອບໜຶ່ງເນາະ. ໂດຍ. ເພາະຫຍັງ ເພາະວ່າຢາກໃຫ້ເປັນສັກຂີພະຍານຫັ້ນລະ ເພື່ອອະນາຄົດຊຸມເຈົ້າຫັ້ນແຫຼະ. ໂດຍ. ບາງເທື່ອນີ້ປຸກເຮືອນຂຶ້ນໄປມາຢູ່ແລ້ວນີ້ ເຮົາເວົ້າແນວບໍ່ດີບໍ່ງາມເນາະ ຖ້າພໍ່ແມ່ແບບໃຈບໍ່ດີບໍ່ງາມຈັ່ງຊີ້ ມາເວົ້າລູກເຕົ້າຮ້າຍຈັ່ງຊີ້ ຄືຈະເວົ້າໃສ່ເຈົ້າ ເຈົ້າຊິເຮັດແນວໃດຊະ? ອົດທົນເອົາແຫຼະ. ທົນໄດ້ ເຖິງເທື່ອລາວໃຫ້ມ້າງເຮືອນມ້າງຊານນີ້ຊີ້ເດ້ ຊິອົດທົນຢູ່ໄດ້ບໍ່ຊະ? ບໍ່ປານນັ້ນດອກ. ແມ່ນຫວາ? ແຕ່ວ່າຕາມຫຼັກມານີ້ກະເຮົາແຍກເຮືອນຕ່າງແລ້ວນີ້ ໜ້າຈະບໍ່ມີການພົວພັນແລ້ວລະເນາະ. ໂດຍ. ເພາະວ່າເຮົາກໍຢູ່ກິນຕ່າງໃຜຕ່າງມັນແຫຼະເນາະ. ໂດຍ. ມີຫັ້ນມີນີ້ເຮົາກໍແບ່ງກັນກິນໄປ ໜ້າຈະໂອເຄຢູ່ເນາະ. ໂດຍ. ໄປຊະ ດຽວເຈົ້າຍ່າງໄປນັ່ງຢູ່ພຸ້ນກ່ອນກໍໄດ້ເນາະ. ດຽວບໍ່ຊຽງຍ່າງຕາມໄປນຳຫຼັງ. ມາເບິ່ງມຸມທ້າຍສຸດນີ້ກ່ອນພີ່ນ້ອງເນາະ ໃຫ້ພີ່ໃຫ້ນ້ອງເບິ່ງນຳກັນ. ຫາທາງອອກຫາທາງຈົບບໍ່ໄດ້ເດ້ບາດນີ້ພີ່ນ້ອງເນາະ ຊິເຮັດແນວໃດບາດນີ້ພີ່ນ້ອງ ຫາແນວທາງອອກທາງຊ່ອຍທາງນ້ອງໆເພິ່ນນີ້. ເອົາ ຈັ່ງໃດກໍຂໍອີກເນາະພີ່ນ້ອງເນາະ ຂໍພໍ່ແມ່ພີ່ນ້ອງເປັນກຳລັງໃຈ ແລະ ອອກສະແດງຄວາມຄິດເຫັນນຳກັນເນາະ. ເດີນທາງມາຄັ້ງນີ້ກໍນີ້ແຫຼະພີ່ນ້ອງເອີຍ ຕອນທີແລກວ່າຊິໄດ້ພູດໄດ້ຄຸຍທາງແມ່ລາວເນາະ ທາງແມ່ຍ່າ ວ່າໃຫ້ຈະແຈ້ງເລີຍບໍ່ເນາະ ຕາມທີ່ບໍ່ຊຽງໄດ້ແຈ້ງໄປວ່າ ໂຕນີ້ນີ້ຊິມອບໃຫ້ລູກແທ້ບໍ່ ແລ້ວກໍມີການຝັງກັນຫຍັງຈັບດີເນາະ. ແຕ່ວ່າບໍ່ຊຽງຂໍຢ້ຳເດ້ພີ່ນ້ອງເນາະ ວ່າມັນບໍ່ແມ່ນ ນີ້ຄັນຊິເວົ້າກໍ ຖ້າຊິເຮັດໃບມອບກຳມະສິດຈັ່ງຊັ້ນຈັ່ງຊີ້ ມັນກໍ ໂອ້ ມັນຄົງຊິຍາກເນາະພີ່ນ້ອງເນາະ. ຖ້າເປັນໄປໄດ້ກໍຊື້ທີ່ໃຫ້ລາວໃໝ່ບໍ່ພີ່ນ້ອງເອີຍເນາະ ວ່າທີ່ທາງນ້ອງເພິ່ນວ່ານຳສະເໜີວ່າຢູ່ຝັ່ງຕົງນັ້ນແຫຼະພີ່ນ້ອງ ຕິດຮິມທາງໃຫຍ່ເນາະ. ແຕ່ວ່າລາຄານີ້ເຮົາບໍ່ຮູ້ພີ່ນ້ອງເນາະ ຖ້າເຮົາຊິຕິດຕາມເລື່ອງທີ່ດິນໃໝ່ນີ້ ເຮົາຕ້ອງຂໍແຄນເຊິນໂຕນີ້ພີ່ນ້ອງເນາະ ແລ້ວກໍໃຫ້ນ້ອງເພິ່ນມາປຸກນີ້ ພໍໄດ້ຢູ່ນີ້ກ່ອນ ແລ້ວກໍຈັ່ງເລື່ອງທີ່ດິນທີ່ທາງບາດນີ້ພີ່ນ້ອງເນາະ. ຈັ່ງໃດກໍຍັງບໍ່ສິ້ນບໍ່ສຸດພີ່ນ້ອງເນາະ ບໍ່ຊຽງກໍຍັງ 50-50 ບາດນີ້ເນາະ. ຝາກພໍ່ແມ່ພີ່ນ້ອງ ແລ້ວກໍທາງຜູ້ໃຫຍ່ FC ເຮົາ ຊ່ວຍພິຈາລະນາເບິ່ງນຳກັນເນາະ. ວ່າຊິໃຫ້ທາງບໍ່ຊຽງນີ້ຖາມທາງຜູ້ເປັນແມ່ລາວບໍ່ເນາະພີ່ນ້ອງເນາະ ສຳລັບທາງທີ່ດິນຜືນນີ້ເນາະ ວ່າຊິມີການປຸກສ້າງຂຶ້ນນີ້ ຫຼືວ່າໃຫ້ບໍ່ຊຽງແຄນເຊິນ ເປີດສົມທົບຊື້ທີ່ດິນໃຫ້ລາວໃໝ່ເລີຍບໍ່ເນາະ. ເອົາແບບງ່າຍໆໄດ້ບໍ່ພີ່ນ້ອງເອີຍ ຫຼືວ່າແບບໃດເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງເຮົາພິຈາລະນາ ແລ້ວກະເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເນາະ. ໃຫ້ທາງບໍ່ຊຽງນີ້ຕັດສິນໃຈເອງນີ້ບໍ່ໄດ້ແລ້ວພີ່ນ້ອງເນາະ. ເພາະສະນັ້ນກະຝາກພໍ່ແມ່ພີ່ນ້ອງ FC ເຮົາເປັນຫູເປັນຕາເບິ່ງແຍງອະທິບາຍເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເພາະວ່າໃນພື້ນທີ່ນີ້ກະນ້ຳຖ້ວມໄດ໋ພີ່ນ້ອງເອີຍ. ນ້ຳຖ້ວມນີ້ກໍຢູ່ຍາກອີກ ອັນນີ້ກໍເນາະ ມັນກໍແຄບ. ໄປ ເອົາແຫຼະເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງອອກຄວາມຄິດເຫັນນຳກັນເນາະ ວ່າຊິໃຫ້ທາງບໍ່ຊຽງນີ້ຖາມທາງພໍ່ກັບແມ່ລາວອີກເທື່ອໜຶ່ງບໍ່ເນາະ ຫຼືວ່າຊິຂໍແຄນເຊິນ ແລ້ວກໍເອົາທີ່ດິນທີ່ທາງໃຫ້ທາງນ້ອງເພິ່ນໃໝ່ບໍ່ເນາະ. ວ່າຫຼາຍຄູ່ຫຼາຍຄົນຫຼາຍພີ່ນ້ອງມາກໍອອກຄວາມເຫັນ ແນວທາງດຽວເລີຍກໍມີແຕ່ວ່າຢາກໃຫ້ນ້ອງເພິ່ນໄດ້ທີ່ດິນຜືນໃໝ່ເນາະ ຄືຕັດບັນຫາເລີຍແຫຼະພີ່ນ້ອງ. ຄືໂຕນີ້ເອົາງ່າຍໆຊະ ຄືເຮົາ ເຖິງເພິ່ນຊິໃຫ້ຢູ່ພີ່ນ້ອງເນາະ ແຕ່ວ່າມື້ໃດມື້ໜຶ່ງນີ້ ເຮົາມອງບໍ່ເຫັນເດ້ພີ່ນ້ອງ ອະນາຄົດ. ຂະໜາດເຮົາຍ່າງຢູ່ຊື່ໆນີ້ ເຮົາຄິດວ່າຍ່າງ ເຮົາຄິດວ່າເຮົາຍ່າງທາງເສັ້ນຕົງ ທາງນີ້ຕົງຢູ່ ແຕ່ວ່າເຮົາຍ່າງເຕະເຂົ້າໜອງ ເຮົາບັດລົ້ມນະພີ່ນ້ອງ. ອັນນີ້ກໍຄືກັນພີ່ນ້ອງເນາະ ມັນມອງໄປໄດ້ຍາກ. ຖ້າວ່າຊິຕັດບັນຫາໃຫ້ທາງນ້ອງເພິ່ນນີ້ ກໍມີແຕ່ທີ່ດິນຜືນໃໝ່ແຄ່ນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເລື່ອງອະນາຄົດຄອບຄົວເຂົາເຈົ້ານີ້ ບໍ່ຊຽງນີ້ບໍ່ຮູ້ນຳໃດພີ່ນ້ອງເອີຍເນາະ. ເຮົາກໍເບິ່ງກັນໄປນຳກັນແຫຼະ. ແຕ່ວ່າຫຼາຍຄູ່ຫຼາຍຄົນພີ່ນ້ອງກໍວ່າຢ້ານແຜເກົ່າຊ້ຳລອຍເນາະ ເພາະວ່າບ້ານນີ້ກໍເຄີຍມີນະພີ່ນ້ອງ. ແຕ່ວ່າກໍຊິບໍ່ອັນນີ້ດອກມັ້ງເນາະພີ່ນ້ອງເນາະ ວ່າມັນເຄີຍມີ ເພິ່ນກໍຕ້ອງມາເວົ້າສູ່ກັນຟັງເນາະ ພີ່ນ້ອງ FC ເຮົາ ຕາມທີ່ເພິ່ນຄອມເມັນມາ. ໂອ້ ຂ້າມມານີ້ກ່ອນ. ໂອ້ຍ ເອົາແຫຼະພີ່ນ້ອງເນາະ ຈັ່ງໃດກໍຂໍຄວາມຄິດເຫັນຈາກພີ່ຈາກນ້ອງນຳກັນອີກເນາະ ວ່າຊິໃຫ້ທາງໝູ່ຊຽງນີ້ຖາມທາງແມ່ລາວບໍ່ເນາະ ເລື່ອງໂຕນີ້ພີ່ນ້ອງ. ຖ້າວ່າບໍ່ໃຫ້ຖາມກໍມີແຕ່ວ່າເຮົາເລີ່ມດຳເນີນການໄປເບິ່ງທີ່ດິນ ແລ້ວກະສົມທົບຊ່ອຍກັນລະບັດນີ້ພີ່ນ້ອງເນາະ. ໂຕນີ້ກໍໃຫ້ລາວມາປຸກຢູ່ນີ້ ໃຫ້ມານອນຢູ່ນີ້ກ່ອນເນາະ. ໄປ ດຽວ ຜູ້ນີ້ບໍ່ນ້ອງເຈົ້ານະ? ບໍ່ແມ່ນ ບໍ່ແມ່ນບໍ່? ນັ່ງໃກ້ໆກັນຢູ່ລະ ນັ່ງໃກ້ໆກັນຈັກໜ່ອຍເນາະ. ເບິ່ງເອົາ ບໍ່ຊຽງຕິດໄມອີກກ່ອນ. ມື້ນີ້ຢ້ານບໍ່ໄດ້ໄປໄກທາງໃດ ຢ້ານຢູ່ແຖວໆນີ້ແຫຼະພີ່ນ້ອງເອີຍ ເພາະວ່າມາກໍຄ່ຳແລ້ວ ຫາກໍມາຮອດເນາະ. ໄປ ສາມີ ແຕ່ວ່າດຽວຊ່ວງໄລຍະໜຶ່ງ ດຽວບໍ່ຊຽງຊິເຂົ້າມາອີກເດີຫຼ້າເດີ. ໂດຍ. ໄປກິນຢາກໍນອນພັກຜ່ອນກ່ອນກໍໄດ້ ໃຫ້ມັນ ໂດຍ ແຂງແຮງເນາະ ເຊົາໄຫ້ ຄາຍໄຫ້ ອັນພວກເປັນໄຂ້ເປັນຫຍັງຫັ້ນແຫຼະ. ໂດຍ. ດຽວໂຕນີ້ນີ້ ລໍເບິ່ງອີກກ່ອນ ແນວທາງອີກກ່ອນເນາະ. ໂດຍ. ລໍແນວທາງມາອີກກ່ອນ. ບັດມັນຊິຫຼຸດກໍຫຼຸດແປັບດຽວດອກ ໂຕນີ້ນະບໍ່ຍາກດອກ ແຕ່ວ່າເຮົາລໍຫັ້ນນະ ເຮົາຕ້ອງລໍ ເຮົາໃຈເຢັນ ເພາະວ່າທຸກສິ່ງທຸກຢ່າງນີ້ ມັນຕ້ອງໄປຕາມຂັ້ນຕອນເນາະ. ໂດຍ. ຄືເຮົາເຮັດວຽກເຮັດງານຄືກັນ ໄປຮັບຈ້າງໃຜກໍຄືກັນນັ້ນແຫຼະ ເພິ່ນໃຫ້ເຮັດແນວນີ້ ບັດເຮົາບັດໄປເຮັດຢ່າງອື່ນນີ້ ເພິ່ນກໍຮ້າຍຄືກັນເດ້ເນາະ. ໂດຍ. ເຮົາເຮັດໄປຕາມທີ່ເພິ່ນບອກ ມັນຊິເຂົ້າໃຈກັນທີ່ດີທີ່ສຸດ. ເອົາ ຫັ້ນແຫຼະເນາະ ມີແຕ່ວ່າ ບັດນີ້ກະດຽວບໍ່ຊຽງຊິແຈ້ງຍອດສົມທົບເພີ່ມນຳອີກເດີ. ໂດຍ. ມື້ນັ້ນນະ ບໍ່ຊຽງແຈ້ງໄປແລ້ວ ມີຢູ່ຍອດ ມີຢູ່ 6 ລ້ານກີບເນາະ. ໂດຍ. ມີຢູ່ 6 ລ້ານ ບັດນີ້ມາມື້ນີ້ມາເພີ່ມອີກ 4 ລ້ານກັບ ໂດຍ 2 ແສນກີບຫຼ້າເດີ. ໂດຍ. ເທົ່າກັບຕອນນີ້ນີ້ ຜູ້ໃຫຍ່ທີ່ເພິ່ນຊິຊົດຊ່ອຍທາງຄອບຄົວຊຸມເຈົ້ານີ້ ໂດຍ. ໃຫ້ປະຄັບປະຄອງກັນນີ້ ມີຢູ່ຍອດນະ 10 ລ້ານກັບ 2 ແສນກີບໃນຕອນນີ້ເດີ. ໂດຍ. ເອົາ ໄດ້ກໍຕິດຕາມເບິ່ງນຳກັນວ່າຊິອອກແນວທາງແບບໃດເນາະ. ເຮົາເອົາຄືບໍ່ຊຽງເວົ້າແຫຼະ ເຮົາຊ່ອຍກັນເນາະ. ໂດຍ. ເຮົາຊ່ອຍຫາແນວທາງອອກ ບໍ່ຊຽງຊ່ອຍເຈົ້າ ແລ້ວກໍພີ່ນ້ອງ FC ກໍຊ່ອຍເຈົ້າ ຜູ້ໃຫຍ່ກໍຊ່ອຍເຈົ້າ ແລ້ວເຮົາຊິເຮັດແນວໃດ ຄືສຳລັບເຈົ້າ ແລ້ວວ່າໃຫ້ເຮົານັ່ງຄິດວ່າເຮົາຊິຫາອອກແນວທາງແນວໃດ ຊ່ອຍກັນຫັ້ນນະ ໃຫ້ມັນ ໂດຍ ຜ່ານພົ້ນໄປໂຕນີ້ແຫຼະເນາະ. ໂດຍ. ໄປ ສາມີ ແຕ່ວ່ານົບມືທາງນ້ອງອາຈຽງເດີຫຼ້າເດີ. ໂດຍ. ນົບມື ແລ້ວກະອວຍພອນອວຍໄຊໃຫ້ທາງຜູ້ໃຫຍ່ເພິ່ນແດ່ ທີ່ເພິ່ນແຈ້ງຍອດມາສົມທົບເພີ່ມອີກເດີຫຼ້າເດີ. ໂດຍ. ເພິ່ນຊື່ແມ່ເພັດມະນີ. ໂດຍ. 4 ລ້ານກັບ 2 ແສນກີບ. ໂດຍ. ເນາະ ເອົານົບມືພາກັນອວຍພອນ. ຂອບໃຈຫຼາຍໆເດີແມ່ເພັດ ຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງ ຂອບໃຈຫຼາຍ. ໂດຍ ເອົາຫັ້ນແຫຼະນ້ອງຫ້າງເດີ. ເອົາ ຍິນດີນຳ ຕອນນີ້ມີຍອດຢູ່ 10 ລ້ານ ໂດຍ 10 ລ້ານກັບ 2 ແສນກີບເນາະ. ໂດຍ. ກະຫັ້ນແຫຼະ ປະມານນີ້ແຫຼະ ຖ້າວ່າມີຫຍັງເພີ່ມເຕີມຈັ່ງໃດກໍດຽວມາແຈ້ງອີກເທື່ອໜຶ່ງເນາະ. ໂດຍ. ແຕ່ວ່າເຮົາລຸ້ນໂຕນີ້ກ່ອນ ບາດນີ້ຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ເອົາ ຢູ່ດີມີແຮງ ສະບາຍດີເນາະ. ໂດຍ ສະບາຍດີ. ໂດຍ. ເອົາ ຫັ້ນແຫຼະ ບໍ່ແຈ້ງກໍຈັກຊິຊື້ຫຍັງມາ ພີ່ນ້ອງເອີຍ ກິນຂະໜົມນີ້ແຫຼະກ່ອນນີ້ລະເດີ. ເອົາ ຫັ້ນແຫຼະ ພີ່ນ້ອງເນາະ ຈັ່ງໃດກໍທ້າຍສຸດນີ້ກໍຝາກພໍ່ແມ່ພີ່ນ້ອງອີກຄືເກົ່າຄືເດີມເດີເນາະ ອອກຄວາມຄິດເຫັນນຳກັນບາດນີ້ພີ່ນ້ອງເນາະ. ທີ່ດິນກໍບໍ່ກວ້າງດອກພີ່ນ້ອງເອີຍ ປະມານນີ້ແຫຼະ ຄັນໜອງສະນີ້ແຫຼະເນາະ. ຄັນວ່າລາວໃຫ້ລູກລາວປຸກຢູ່ນີ້ພີ່ນ້ອງ ປະມານ 4 ແມັດປາຍ ຍາວກໍປະມານ 5-6 ແມັດ 7 ແມັດນີ້ແຫຼະເນາະ. ແຕ່ມັນເວລາຟ້າຝົນຕົກມານີ້ ນ້ຳຖ້ວມຢູ່ນີ້ພີ່ນ້ອງເອີຍ. ແລ້ວກະຖາມວ່າ 100% ບໍ່ເນາະ ພໍ່ແມ່ຊິໃຫ້ຢູ່ນີ້ກະບໍ່ຮ້ອຍດອກພີ່ນ້ອງເອີຍເນາະ. ມື້ໃດມື້ໜຶ່ງມານີ້ ລາວຮ້າຍຄຽດມານີ້ ປັກມານີ້ກໍເປັນໄປໄດ້ ເພາະວ່າລູກເຕົ້າລາວນີ້ກໍຍັງຢູ່ເນາະ. ອັນໜຶ່ງມາລູກຊາຍນີ້ຄືທາງອາຈຽງ ລາວຄົນບໍ່ຄ່ອຍເວົ້າເກັ່ງຫັ້ນນະພີ່ນ້ອງ. ຄົນບໍ່ຄ່ອຍແບບ ຄົນງຽບເນາະ ຄັນຊິເວົ້າກະ ພໍ່ແມ່ເວົ້າວ່າຈັ່ງໃດກະໄປຕາມນັ້ນນະພີ່ນ້ອງ. ເພາະສະນັ້ນກະຜູ້ເມຍນີ້ອາດຈະຢູ່ຍາກແດ່ຈັກໜ້ອຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ດຽວມາພູດມາຄຸຍມາວ່ານຳກັນອີກຮອບໜຶ່ງເນາະ ວ່າຊິຫາອອກແນວທາງຊື້ທີ່ດິນໃຫ້ລາວໃໝ່ໄດ້ບໍ່ ຫຼືວ່າຊິເອົາຢູ່ນີ້ເນາະ. ຝາກພໍ່ແມ່ພີ່ນ້ອງຕິດຕາມ ແລ້ວກະຄອມເມັນບອກນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ເອົາ ຄລິບນີ້ທາງຊຽງລາພີ່ລານ້ອງໄປກ່ອນ ດຽວຈັ່ງເຂົ້າມາຖາມທາງແມ່ຍ່າລາວອີກເທື່ອໜຶ່ງເນາະ ຫຼືວ່າຈັ່ງໃດກະວ່າຄຸຍນຳກັນອີກເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.